ປິດຫາຍໃຈບໍ່ໄດ້ອີກແຫຼະ. ເປັນຈັ່ງໃດເກາະ ມາຖາມອີກກ່ອນ ພາລູກໄປເອົາແມງອອກແລ້ວບໍ່? ໂດຍ ໄປແລ້ວ ແຕ່ວ່າຄລີນິກເພິ່ນວ່າເອົາບໍ່ໄດ້ແລ້ວ. ໂດຍ ສຸກສາລາມີແຕ່ວາງຢາໃຫ້. ເອົາພີ່ຍ່າງມາ ອຶບ ໂອ້ຍ. ເປັນຈັ່ງໃດເດ້ເນາະ? ຜ່ານໄປໜຶ່ງມື້ເນາະ ບໍ່ໄດ້ເຂົ້າມາຢ້ຽມມາຢາມ. ມື້ວານນີ້ກະລຸ້ນຊົມເນາະ ເລື່ອງທີ່ດິນຂອງທາງນ້ອງປັອບຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ເຂົ້າມາ ມາພົບມາເຈີກັນ. ຕອນນີ້ກະເວລາ 7 ໂມງໜ້ອຍໆເນາະ ພີ່ນ້ອງເນາະ ຊິເຂົ້າ 8 ໂມງແລ້ວລະ. ຢ້ຽມຢາມຖາມຂ່າວນຳກັນເນາະ ທາງນ້ອງເມສານ້ອຍ ເພາະວ່າທາງມື້ນັ້ນກະມານີ້ ແມງໄມ້ເຂົ້າຫູ ແນະນຳບອກທາງອາເຈືອງຫັ້ນແຫຼະ ພີ່ນ້ອງເນາະ ເພາະວ່າຖ້າປະໄວ້ນານ ມັນຊິອັນຕະລາຍຕໍ່ລູກ ດຽວຫູໜວກ ດຽວຫູຕຶງເນາະ ຫຼືວ່າອີ່ຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າກ່ຽວກັບໃບຫູນີ້ ເຮົາກະຮູ້ຢູ່ແລ້ວເນາະ ພີ່ນ້ອງເນາະ. ມື້ນີ້ກໍເລີຍມາຖາມຂ່າວກ່ອນເນາະ ເພາະວ່າທາງພີ່ນ້ອງ FC ເຮົາກະໃນຄວາມເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ ເພິ່ນບໍ່ຢາກໃຫ້ມັນເປັນແນວນັ້ນ ອັນໃດມັນບໍ່ດີບໍ່ງາມກະຢາກໃຫ້ພາລູກໄປເນາະ ດຽວເປັນຫັ້ນເປັນນີ້ມາມັນຍາກເດ້ ພີ່ນ້ອງເອີຍເນາະ. ເອົານີ້ເນາະ ດຽວເບິ່ງນຳກັນເນາະ. ໂອ້ຍ ພີ່ນ້ອງ ຍ່າງເຂົ້າມາກີ້ນີ້ລືມກົດກ້ອງ ສັດວ່າເນາະ. ເອົາ ສະບາຍດີທັງອັນພີ່ນ້ອງໃໝ່ກ່ອນເນາະ ທັງອາເຈືອງ. ນຶກວ່າກົດອັນນີ້ ພີ່ນ້ອງ ລືມກີ້ນີ້. ໂອ້ຍ ສັດ ເຈັບຄໍຄືເກົ່າ ມື້ນີ້ກະຍັງບໍ່ທັນໄດ້ເຊົາຢູ່. ເອົານົມປ່ຽວມາໃຫ້ພະລັກ ມັນຊິໄດ້ຖ່າຍງ່າຍ. ໂດຍ ແຕ່ວ່າມັກເດ້ນົມປ່ຽວນີ້ເນາະ. ໂດຍ. ອ່ະ ເບິ່ງເດີ. ໂອ້ ຢູ່ບ້ານນີ້ເພິ່ນມີງານບໍ່? ຄືສຽງຕູ້ແຕກຕ່ຳເນາະ. ໂດຍ ງານດອງ. ງານດອງບໍ່? ໂດຍ. ແຕ່ວ່າຢູ່ໂຊນຝັ່ງເທິງພຸ້ນເນາະ. ໂດຍ ທາງເຮືອນນ້ອງແຊ ເຮືອນສາວແຊ. ປ້າ ໂອ້ຍ ໂພດແທ້ ພຸ້ນ. ໂອ້ຍ ຫາຍໃຈບໍ່ໄດ້ນະ ຫາຄອຍກິນແດ່. ແຕ່ວ່າກິນເຂົ້າຫຼາຍແລ້ວ ພະລັກບໍ່? ໂດຍ ຫຼາຍ. ໃຫ້ລາວຈັບນີ້ ມືນີ້ ຫັດໃຫ້ລາວຈັບກິນ. ນັ້ນແຫຼະ ເອົາ ເນາະ. ເປັນຈັ່ງໃດ ມາແຕ່ໃສນະ ຄືເຫັນກະປົງກະເປົາກີ້ນີ້? ມາແຕ່ງານດອງເຂົາເຈົ້າ. ເອົ້າ ຄືມີກະເປົາອັນນັ້ນຊະ? ໄປສົ່ງນາງ. ໄປໃສ ໄປໃສນະ? ສົ່ງນາງ. ສົ່ງນ້າ? ໂດຍ. ນ້າແບບໃດນະເນາະ? ສົ່ງນາງແບບຜູ້ທີ່ເອົາຜົວ. ອໍ ອັນງານດອງນີ້ບໍ່? ໂດຍ. ຜູ້ຍິງຫັ້ນບໍ່? ໂດຍ. ສົ່ງອັນເຕັມເຄື່ອງຂອງໄປ. ໂດຍ. ໂອ້ ໄປສົ່ງມາແຫຼະ. ໂດຍ. ໂອ້ຍ ເພິ່ນວ່າກິນ ເບິ່ງ ໂອ້ຍ ຊິຫິວແຮງນະມື້ນີ້ ກິນຄັກກິນແນ່ແທ້ນີ້. ປາດໂທ້ ບໍ່ ເອົາ ກິນໃຫ້ເບິດອີ່ມ ເບິດກ່ອງນັ້ນກະອີ່ມແລ້ວ. ລາວລູດຈົນວ່າຍ່ອຍເສັດນີ້. ໄດ້ນ້ອງຮາງເຮັດກິນຫຍັງຊະເນາະ? ແລ້ວຕົ້ມເຂົ້າເມສາ. ນີ້ເດ້ເນາະ. ໂອ້ ໃສ່ໂບງາມແທ້. ເສື້ອທາງເອື້ອຍເພິ່ນຝາກມາໃຫ້ເນາະ ມີແຕ່ໂຕງາມໆ. ຈັກໜ້ອຍມາປິດຫາຍໃຈບໍ່ໄດ້ອີກແຫຼະ. ເປັນຈັ່ງໃດເກາະ ມາຖາມອີກກ່ອນ ພາລູກໄປເອົາແມງອອກແລ້ວບໍ່? ໂດຍ ໄປແລ້ວ ແຕ່ວ່າຄລີນິກເພິ່ນວ່າເອົາບໍ່ໄດ້ແລ້ວ. ຮະ? ທ່ານໝໍລາວວ່າເອົາບໍ່ໄດ້ ເຮົາໄປ. ເອົາ ມານັ່ງພີ້ກ່ອນນ້ອງຮັງ ມານີ້ກ່ອນ. ເຈົ້າໄປມື້ໃດເກາະ? ວານນີ້ໄປ. ໄປຄລີນິກຢູ່ໃສນະ? ໂດຍ ວານຊືນນີ້ກໍໄປ ວານນີ້ກໍໄປຄລີນິກໃນທາງແບບເຂົ້າໄປຕັດສະແລນ ຢູ່ຂວາມືຫັ້ນບໍ່? ໂດຍ. ລາວວ່າເອົາບໍ່ໄດ້ ລາວຍັງເປັນເດັກນ້ອຍຢູ່. ບໍ່ມີຕົວດູດ. ຢູ່ໃນເຄື່ອງຢູ່ຫັ້ນບໍ່ມີເຄື່ອງຄົບຊັ້ນບໍ່? ໂດຍ. ເຮັດຈັ່ງໃດຊັ້ນ? ແຕ່ວ່າລາວເຈັບຢູ່ບໍ່ດຽວນີ້ນະ? ໄຄໆ ນີ້ ກາງຄືນນີ້ກໍລາວນອນ. ໄປມາແຫຼະ ແຕ່ວ່າເຄື່ອງໝໍນະບໍ່ມີ ເພິ່ນກໍເລີຍວ່າເຮັດບໍ່ໄດ້ເນາະ. ໂດຍ. ຄັນວ່າມັນຕາຍກໍມັນກໍຊິຢູ່ຫັ້ນນະ ແມງໄມ້ນະ. ໂຕໃຫຍ່ເຕີບຢູ່ບໍ່ ເຈົ້າເຫັນມື້ນັ້ນ? ໃຫຍ່. ມັນຕາຍແລ້ວ ຄັນບໍ່ຕາຍນີ້ ໂອ້ ຢູ່ບໍ່ໄດ້ດອກເດັກນ້ອຍນະ. ໂດຍ. ບັດນີ້ທາງອັນລາວແນະນຳໄປແນວໃດຊະບັດນີ້ນະ? ລາວບໍ່ໄດ້ວ່າຫຍັງ ລາວວ່າໃຫ້ໄປສຸກສາລານັ້ນ ສຸກສາລາເຮົາກໍໄປແລ້ວ. ສຸກສາລານັ້ນເຈົ້າໄປກ່ອນໜ້າຫັ້ນລະວ່າເນາະ. ໂດຍ. ເຈົ້າໄປກ່ອນໜ້ານະ ເພິ່ນບໍ່ເຮັດໃຫ້ເລີຍອັນນັ້ນນະ. ໂດຍ. ລາວມີແຕ່ວາງຢາໃຫ້ຊື່. ແລ້ວເຈົ້າບໍ່ໄດ້ຖາມພໍ່ຄ່າວໆເພິ່ນບໍ່ວ່າ ຖ້າວ່າບໍ່ໄດ້ເອົາອອກຈັ່ງຊີ້ນີ້ ບໍ່ໄດ້ອັນຕະລາຍຕໍ່ຫູຕໍ່ຫຍັງຊີ້ບໍ່? ບໍ່ ບໍ່ໄດ້ຖາມ ມີແຕ່ລາວວ່າເຮັດບໍ່ໄດ້ ເຮົາບໍ່ມີເຄື່ອງມື ລາວວ່າ. ເຈົ້າໄປລອງໄປສຸກສາລາເບິ່ງ ລາວວ່າ. ເຮົາກໍຄິດວ່າສຸກສາລາເຮົາກໍໄປແຫຼະ ມີແຕ່ເມືອຊື່ໆ. ເພາະວ່າໄປກັນນະ ສຸກສາລາກ່ອນ ແລ້ວຈັ່ງໄປຄລີນິກຫັ້ນເນາະ. ໂດຍ. ມັນຊິງ່າຍຊະ ກໍຄືແມງໄມ້ນະມັນຕາຍແລ້ວ ຢູ່ໃນຫູນະ ແຕ່ວ່າແຄ່ເອົາອອກບໍ່ໄດ້ຊື່ໆ. ໂດຍ. ເຈົ້ານີ້ ໂອ້ຍ ຊິໄປເຮັດມົ້ວເດ້ຈັກໜ່ອຍ. ໂອ້ ຂະໜາດແພດໝໍຍັງບໍ່ກ້າເນາະ. ໂດຍ. ຢ່າແຫຼະ ໃຫ້ມັນຢູ່ໃນຫັ້ນແຫຼະ. ຊິເຮັດແນວໃດຊະນີ້ເນາະ. ຄັນວ່າອັນນັ້ນຍັງວ່າອັນນີ້ເນາະ ຢູ່ໂຮງໝໍໃຫຍ່ເພິ່ນຊິອັນນັ້ນຢູ່ບໍ່? ຢູ່ບ້ານ ຢູ່ເຊໂປນພຸ້ນນະ. ຍ້ອນເຂົາເຮັດບໍ່ໄດ້ ຫູມັນຍັງນ້ອຍ. ຫູນີ້ຊ່ຳບໍ່ຈັກປີທໍ່ນີ້ເນາະ. ນ້ອຍກວ່ານີ້ບໍ່ຈັກ ຫູ ນ້ອຍກວ່ານີ້ອີກ. ນ້ອຍກວ່ານີ້ ເນາະ. ໂດຍ. ຫູມັນນ້ອຍແຮງແລ້ວ ມັນກະສ່ຽງຫັ້ນແຫຼະ ຄືເວົ້າຫັ້ນແຫຼະເນາະ. ໂດຍ. ທາງແພດໝໍກໍຢ້ານຄືກັນພີ່ນ້ອງເອີຍ ຢ້ານເປັນຫັ້ນເປັນນີ້ມາ. ແຕ່ກໍ ມີແຕ່ເຮົາຊິໃຫ້ປູ່ເຮົາຫາຮາກໃໝ່ ຮາກໃໝ່ໃຫ້ມັນເປື່ອຍ. ມັນນີ້ ຄັນວ່າແມງໄມ້ນະ ມັນຕາຍແລ້ວລະ ມັນກໍຊິຄ່ອຍລະລາຍໄປດອກ. ໂດຍ. ແຕ່ວ່າມັນເປັນພວກປີກແຂງເປັນຫຍັງ ມັນກໍຊິໃຊ້ເວລາແດ່ນະ. ຄລີນິກຢູ່ເຊໂປນນັ້ນກະ ຈັກຊິເຮັດໄດ້ຫຼືບໍ່ ອັນນັ້ນກະເນາະ ອັນຫຍັງເກາະ ໂຕອັນລາວຫວຽດນະ ມີຄົນເຄີຍໄປ ເຈົ້າຄິດວ່າໄດ້ບໍ່ຊະຕອນນັ້ນ? ຈັກ. ລະວັງເດີ ຈັ່ງວ່າຄັນອັນນັ້ນກະ ຄັນວ່າອ້າຍຜ່ານຂຶ້ນໄປລະ ຊິຖາມເບິ່ງຄ່າວໆເບິ່ງກ່ອນເນາະ. ໂດຍ. ຖ້າວ່າເພິ່ນເຮັດໄດ້ນະ ແຕ່ວ່າມັນກະ ໂອ້ ເດັກນ້ອຍຫາເກີດເນາະ ເດືອນປາຍໜຶ່ງ. ໂດຍ. ຄືໝໍເພິ່ນປະຕິເສດ ກໍຄ້າຍໆວ່າມັນບໍ່ມີເຄື່ອງຫັ້ນນະເນາະ. ໂດຍ. ໜຶ່ງມາກະເພິ່ນບໍ່ຢາກເຮັດຫັ້ນແຫຼະ. ໂດຍ. ແຕ່ໄປສຸກສາລາແລ້ວເພິ່ນກໍຮອດບໍ່ນີ້ເລີຍເນາະ. ໂດຍ. ສຸກສາລາມີແຕ່ວາງຢາໃຫ້. ໃຄຢູ່ເນາະ ກາງຄືນນີ້ບໍ່ໄດ້ໄຫ້ເນາະ. ໂດຍ. ເລີ່ມເຊົາແລ້ວພີ່ນ້ອງ ເລີ່ມເຊົາໂອເຄແລ້ວ ນີ້ກໍບໍ່ໄດ້ໄຫ້ເປັນຮ້ອງ ຄັນວ່າຍັງເຈັບຍັງປວດນີ້ ໂອ້ ບໍ່ໄດ້ແລ້ວ. ແຕ່ແມງໄມ້ນີ້ຕາຍແລ້ວ ກໍເລີ່ມໃບຫູກໍເລີ່ມໂອເຄແລ້ວ ແຕ່ວ່າມັນຍັງຕິດຢູ່ໃນໃບຫູຊື່ໆ ໃນຫູ. ໂດຍ. ໂອ້ຍ ຄັນວ່າຍັງອັນນີ້ນອນບໍ່ໄດ້ຫຼອກເນາະ. ໂດຍ. ນອນບໍ່ໄດ້ຫຼອກພີ່ນ້ອງ ນີ້ເຈັບແລ້ວນີ້ ນອນຢູ່. ເຮັດຈັ່ງໃດຊະເນາະ ມັນໄປແລ້ວກໍເພິ່ນບໍ່ຮັບ ບໍ່ຮັບເຮັດ ຫາວິທີໃໝ່ໄດ້ກໍບໍ່ຮູ້ຄືກັນນະ ມັນກໍສຸດນຳແພດໝໍຫັ້ນແຫຼະເນາະ. ໂດຍ. ມີຫຍັງເປັນຫັ້ນເປັນນີ້ກໍແນະນຳໄປຫາໝໍ ໄປກວດເບິ່ງ ໄປ ເພິ່ນເຮັດໄດ້ ໄປມາແລ້ວກໍອັນນັ້ນກໍຈັກຄືກັນແຫຼະ ກໍມີແຕ່ໃຫ້ຄຳແນະນຳຊື່ໆນີ້ແຫຼະ. ໂດຍ. ກໍມີຢູ່ທາງດຽວກໍຄືຄລີນິກຢູ່ພຸ້ນແຫຼະ ຢູ່ເຊໂປນພຸ້ນ ອັນນັ້ນກໍ ແຕ່ວ່າຫາກບໍ່ແນ່ນອນ ອັນນັ້ນກໍຕ້ອງຖາມເບິ່ງກ່ອນ ຈັ່ງກະ ໂດຍ ວ່າຂຶ້ນໄປເຊໂປນຕ້ອງຖາມເບິ່ງກ່ອນລະ ມັນຈັ່ງບໍ່ເສຍຖ້ຽວເນາະ. ໂດຍ. ແຊບຫຼາຍເບິດແຫຼະ. ໂອ້ ໂອ້ ລະວັງເດີຫາເດີ ກິນອີ່ມເພີນຫຼາຍ ບັດປຸລົງນີ້ໄດ໋ ຕະຜາກຫາກະເຊົາ. ຫາ ເອົາ ໃຫ້ລາວລົງຍ່າງໂລດ ເອົາ ຍ່າງ. ເປື້ອນ ເປື້ອນ ບໍ່ນາງ. ອ້າວ ຢ່າ ຢ່າ. ເຕະ ອ່ອນຕະຢາຢູ່ຕິ. ກິນເບິດເລີຍບໍ່ ກ່ອງໜຶ່ງວ່າຈະ? ໂດຍ ໝົດ. ອໍ ໂທ້ ເອົາ ຍ່າງໄດ້ເລີຍ ມີແຕ່ບັນໄດຫັ້ນແຫຼະ ລະວັງມີປີນແດ່ນີ້. ໂດຍ. ກັບອັນນີ້ແຫຼະພີ່ນ້ອງ ທາງ FC ກໍຖາມມາຢູ່ ເລື່ອງປະຕູນີ້ ບໍ່ເຊັງກໍເຄີຍແຈ້ງບອກແລ້ວ ວ່າມັນບໍ່ມີຊ່າງເຮັດ ຊ່າງນີ້ເຮັດປຸກສ້າງອັນນີ້ແຫຼະພີ່ນ້ອງ ເລື່ອງປະຕູນີ້ແຫຼະ ມັນບໍ່ມີຄົນເຮັດ. ຫາຍາກ. ກໍເລີຍຍຸຕິເຄສນັ້ນເລີຍ. ໂດຍ. ພີ່ນ້ອງປ້າລຸງເພິ່ນກໍຖາມເປັນຈັ່ງໃດເລື່ອງປະຕູ ເຊິ່ງເຄີຍເວົ້າວ່າມັນບໍ່ມີຊ່າງ ແລ້ວກໍທາງຜູ້ໃຫຍ່ທີ່ເພິ່ນຊ່ອຍ ເພິ່ນກໍເລີຍວ່າ ເອົາໄວ້ກ່ອນ ບາດນີ້ເພິ່ນກໍເລີຍ ເພາະວ່າມັນບໍ່ມີຊ່າງເດ້ ກໍເລີຍຍຸຕິ ແລ້ວກໍມີແຕ່ວ່າເອົາຮົ້ວແລະກັ້ນໄປກ່ອນ. ໂດຍ. ແກ້ໄຂແລ້ວຕັ້ນໄປກ່ອນ ໄຄກວ່າເຮົາປ່ອຍໂລ່ງໄວ້ຢູ່ ນັ້ນແຫຼະ ເພາະວ່າຢ້ານພະລັກໄປຍ່າງອອກໄປພຸ້ນ ເພິ່ນວ່ານະ. ແມ່ນລະ ຍ່າງຢູ່ແລ້ວ. ຢ້ານພະລັກຍ່າງອອກໄປພຸ້ນ. ເຮົາກໍຊິໃຊ້ພະລັກ ຊິໃຊ້ພະລັກ ພະລັກໄປແລ້ວ. ຫາອັນປິດໄວ້ປະຕູ ຍາມລູກໄປຢູ່. ໂດຍ. ມື້ນັ້ນພຸ້ນ ຮອດເຮືອນເຂົາເຈົ້າຫັ້ນແລ້ວໄປ. ໂອ້ ເຮົາກໍຕ້ອງເບິ່ງລູກເຮົານຳແດ່ແຫຼະເວາະ ມັນຄົນກຳລັງດື້ກຳລັງໄປ. ແຕ່ມັນຍ່າງໄປຊີ້ ຍ່າງເຂົ້າປ່າກ້ວຍພຸ້ນຕິເນາະ. ໂດຍ. ແຕ່ມັນກໍບໍ່ໄປດອກ ມັນກໍຊິຍ່າງໄປຫາເຮືອນຄົນພຸ້ນແຫຼະ. ນີ້ເດ້ ເລີ່ມຍ່າງເກັ່ງແລ້ວເດ້. ເອົາ ພີ່ຍ່າງມາ ອຶບ ໂອ້ຍ. ຖືວ່າປີເທົ່າໃດເກາະ? ປີປາຍ. ປີປາຍເນາະ. ໂດຍ. ປາຍຍັງບໍ່ຮອດທັນໄດ້ສອງ ກໍຍ່າງໄດ້ແລ້ວ ກໍແຂງແຮງໄວຢູ່ເດ້ນີ້. ຍ່າງໄປເດີ. ເຮັດ ເອົາ ເອົາແກ້ມນ້ອງ. ຮ້ອນ ຮ້ອນນະ. ຮ້ອນນະ ຮ້ອນ. ເອົາ ຮ້ອນ ເຮັດ ເອົາ ຢຸດກ່ອນ ເອົາ. ຮ້ອນ ຊາມາ ຮ້ອນ ຮ້ອນ. ນີ້ຮ້ອນ ນີ້ຮ້ອນ ນີ້ ນີ້ ອ່ະ ຮ້ອນ ຮ້ອນ ຮ້ອນ. ໂອ້ຍ. ເອົາ ຢ່າໄປຈັບຫົວນ້ອງເດີ ຍັງມ່ວມຢູ່ເດ້. ຈັ່ງວ່າແຫຼະ ລະວັງເດີ ຢ້ານຈະໂຄບມັນແຫຼະເນາະ. ໂດຍ. ພະລັກນີ້ຄົນກຳລັງຮື້ຄັບ ໂຄບນ້ອງນີ້ກໍ ໂອ້ຍ ບັດໄປແລ້ວ. ແຂງແຮງອີ່ຫຼີພະລັກ. ເບິ່ງຈັກຢູ່ເຮືອນລາວຍົກໄດ້. ຈັກຕັດໄມ້ນະ? ຈັກຕັດຫຍ້າ. ປາໂທ້. ນີ້ ເຮັດຄອກໄວ້ໂລດນີ້ ໄປເອົາໄມ້ມານີ້ ເຮັດຄອກຫຼິ້ນຢູ່ນີ້. ໂດຍ. ຂັງໄວ້ບາດນີ້. ຄັນຂັງໄວ້ ລາວໄຫ້ຕະຫຼອດ ຂັງໄວ້. ຢ້ານວ່າບັດອອກໄປເຮັດຄອກໄວ້ ຫາແນວມາຫຼິ້ນ ຫຼິ້ນຢູ່ນີ້. ເຮືອນນີ້ລາວໄຫ້. ນ້ອງຮັງຂັງລາວຢູ່ເຮືອນນີ້ໄຫ້ຕະຫຼອດ. ລາວຢາກຢູ່. ວ່າແລ້ວເດັກນ້ອຍມັນກໍມັກອິດສະຫຼະແດ່ເນາະ. ໂດຍ. ກິນແລ້ວ ກິນນົມແລ້ວ ກິນນີ້ ເຂົ້າກິນແລ້ວບໍ່ເນາະ? ກິນແລ້ວ. ຮຽບຮ້ອຍແລ້ວເນາະ. ໂດຍ. ທາງວຽກງານທາງອັນສວນໄຮ່ພຸ້ນກະອີກຈັກເດືອນປາຍພຸ້ນບໍ່? ໂດຍ. ຫຍ້າກະຫຼາຍຢູ່ໄຮ່. ມັນຝົນຕົກ ມັນປົ່ງໄວເນາະ. ໂດຍ. ຟ້າຝົນຕົກປົ່ງໄວ. ເອົາ ຫັ້ນແຫຼະເນາະ ເປັນຈັ່ງໃດຊະ ທາງເລື່ອງເມສາກະໄປຫາແພດໝໍມາແຫຼະ. ໂດຍ. ເພິ່ນບໍ່ເຮັດໃຫ້ ແລ້ວກະມັງກັນແລ້ວ ຈັກຊິໄປທາງໃດແລ້ວເນາະ ມີແຕ່ຫາວິທີເຮັດປິ່ນປົວເອງຫັ້ນແຫຼະເນາະ. ໂດຍ. ມີແຕ່ຫາຮາກໄມ້. ກິນຮາກໄມ້ບໍ່? ໂດຍ. ກໍມີຢູ່ບໍ່ເນາະ? ມີຢູ່ ຕາເຮົາວ່າ. ກິນແລ້ວມັນແບບວ່າມັນຊິລະລາຍລົງເອງແບບຊີ້ບໍ່? ໂດຍ. ມາມນະ ມາມ. ບໍ່ກິນແຫຼະ ອີ່ມນົມແຫຼະ. ມາມນະ. ກິນນີ້ຫຼອກກໍກິນເນາະ. ໂດຍ. ກິນເຂົ້າກະ ໂອ້. ມື້ລາວຢາກລາວເອົາເອງນີ້. ຈັບຈົກກິນເອງເລີຍບໍ່? ໂດຍ. ເປັນຈັ່ງໃດ ນອນຝັນດີຢູ່ບໍ່ມື້ຄືນນີ້? ບໍ່ໄດ້ຝັນ. ຮະ? ນ້ອງຮັງລາວວ່າຝັນ ຈັກຝັນ ບໍ່ ນ້ອງຮັງ ຝັນແນວໃດກໍ? ຝັນວ່າເຂົາໃຫ້ສ້ອຍທອງຄືເກົ່າ. ມື້ຄືນນີ້ໄດ໋? ມື້ວານນີ້ລາວ. ຝັນຄືນມື້ວານນີ້ບໍ່? ໂດຍ. ຝັນວ່າມີຄົນໃຫ້ສ້ອຍ. ໂດຍ. ເອົ້າ ຢ້ານອອກຄືແຄບບໍ່ຈັກ. ມື້ນີ້ເລກນະ. ມື້ນີ້ແຫຼະ ຝັນວ່າເຂົາເຈົ້າໃຫ້ສ້ອຍ ສ້ອຍສີທອງບໍ່ ສີຫຍັງ? ໂດຍ. ຮະ? ສີທອງ. ສີທອງ. ຄືເຮົາຝັນຕອນຢູ່ເຮືອນກະຕຸກ. ເຮົາຝັນວ່າເຂົາໃຫ້ສ້ອຍທອງ ມັນອອກຂີ້ເຂັບ. ນີ້ກໍບໍ່ແນ່ເດ້ ເບິ່ງເດ້ ວ່າຝັນ ບາງຄົນກໍວ່າຝັນວ່າກ່ຽວກັບຄົນໃຫ້ສ້ອຍ ໃຫ້ແຫວນ ໃຫ້ອັນນີ້ນີ້ ທ້ອງອີກກໍພໍແຮງເດ້. ບໍ່. ກິນນີ້ ອັນ ຄືວ່າບໍ່ໄດ້ໄປນັ້ນບໍ່ ໄປສີດຢາມາແລ້ວບໍ່? ບໍ່ ຍັງ. ຫັ້ນ. ຊື້ຢາຄຸມ. ກິນຢາຄຸມບໍ່ດຽວນີ້ນະ? ໂດຍ. ບາງຄົນກໍສ່ວນຫຼາຍນີ້ ເຂົາເຈົ້າຝັນແບບຊີ້ນີ້ ຝັນກ່ຽວກັບທອງແຫວນຈັ່ງຊີ້ນີ້ ຊິໄດ້ຄົນນ້ອຍອີກເດ້. ແຕ່ວ່າກໍນັ້ນ ຢ່າວ່າ ຄືວ່າກິນຢາຄຸມຢູ່ບໍ່? ໂດຍ. ຄືບໍ່ໄປສີດເອົາໂລດເນາະ ຈັກໜ້ອຍມື້ໃດລືມກິນນີ້ຮຽບຮ້ອຍອີກນະ. ບໍ່. ບໍ່ໄດ້ກິນຊ້ຳນະ ອ້າຍເບິ່ງນີ້ບໍ່ ຢາຄຸມນີ້ບໍ່ໄດ້ກິນຊ້ຳ ບໍ່? ກິນຢູ່ນ້ອງຫາງ. ຈະກິນແບບໃດນະ? ເປັນແຜງບໍ່? ໂດຍ ໂດຍ. ກິນໃຫ້ເປັນແລ້ວແຫຼະ ຄັນບໍ່ກິນ ກິນບໍ່ຕົງເວລານີ້ມັນກໍອັນນັ້ນແຫຼະ ພວກນີ້. ບັກ ຈັກໜ້ອຍວ່າຄົນທີສາມມາອີກແລ້ວ ຊິວ່ານະ. ຮຽບຮ້ອຍແລ້ວເຈົ້າ ອັງມະໂນນັງແລ້ວເຈົ້າ. ເອີຍ ເອົາ ຫັ້ນແຫຼະເນາະ. ໂອເຄແລ້ວແຫຼະ ນີ້ໄດ້ຊະ ໄປຫາແພດໝໍແລ້ວເພິ່ນກໍບໍ່ນັ້ນ ກໍດຽວກໍລະລາຍດອກເນາະ ຄ່ອຍອັນນີ້ໄປຫັ້ນແຫຼະ. ໂດຍ. ຄັນວ່າອ້າຍຂຶ້ນໄປເຊໂປນ ຄັນວ່າມີເວລາແລ້ວກໍດຽວຊິຖາມເບິ່ງໃຫ້ເບິ່ງ ແຕ່ວ່າເພິ່ນເຮັດອອກໃຫ້ໄດ້. ວ່ານະ ເອົາເນາະ ໄປຫາເຮັດວຽກຕໍ່ກ່ອນຊະເດີນ້ອງເດີ. ສະບາຍດີ. ໂດຍ ເອົາຫັ້ນແຫຼະ ດຽວພາກັນຫາເຮັດວຽກເຮັດງານຊຸມເຈົ້າກັນ ໄປເຮັດຕໍ່ອີກກ່ອນ. ບໍ່ໄດ້ໄປໃສຕໍ່ບໍ່ເຈົ້າບັດນີ້ກະ? ວານນີ້ໄປເຮັດອັນນັ້ນ ເຮັດຖຽງ ຖຽງໄຮ່. ມື້ນີ້ໄດ້ຊະ? ມື້ນີ້ພັກວຽກ. ຈຸອັນບໍ່ໄດ້ໄປງານດອງອີກແລ້ວບໍ່? ໂດຍ. ອໍ ຢູ່ເຮືອນແລ້ວບັດນີ້ເນາະ? ໂດຍ. ໂອເຄ ເນາະ ໄປຊະເດີນ້ອງເດີ. ໂດຍ. ເອົາ ຢູ່ດີມີແຮງເນາະ ໄປເລີຍເດີ ທາງນີ້ເດີ. ໄປແລ້ວ ດຽວມາຢ້ຽມຢາມໃໝ່. ໂອ້ຍ ແຂງແຮງແລ້ວນີ້ ແລ່ນແລ້ວ. ຈັກໜ້ອຍກໍປີນຮົ້ວຕາໜ່າງພຸ້ນລະບັດນີ້ ເຍີບໆ ຢູ່ທາງໃດ ບຸ້ມໆ ຢູ່ແລ້ວ. ເອົາ ຫັ້ນແຫຼະເນາະ ຕາມນັ້ນແຫຼະພີ່ນ້ອງເອີຍ ຕາມທີ່ທາງອາເຈືອງແນະນຳມາ. ດີແຕ່ວ່າບໍ່ໄຫ້ເນາະ ໜ້າຈະໄຄແລ້ວລະພີ່ນ້ອງເອີຍ ຄົນນ້ອຍກະອັນນີ້ບໍ່ຢາກໃຫ້ທາງປ້າລຸງພີ່ນ້ອງເຮົາເປັນຫ່ວງເປັນໃຍເນາະ ພີ່ນ້ອງເນາະ ກໍໜ້າຈະໂອເຄແລ້ວລະພີ່ນ້ອງເອີຍ. ແຕ່ວ່າຖ້າບໍ່ຊຽງຜ່ານຂຶ້ນໄປພຸ້ນກໍຊິອັນນີ້ຢູ່ພີ່ນ້ອງ ດຽວຊິຖາມເບິ່ງໃຫ້ ຖ້າວ່າແພດເພິ່ນເອົາແມງໄມ້ອອກໃຫ້ກະ ເພາະວ່າມາຄລີນິກຢູ່ນີ້ນະ ທັງສອງຄລີນິກ ຫຼືວ່າອະນາໄມນີ້ ເພິ່ນບໍ່ເຮັດໃຫ້ເລີຍພີ່ນ້ອງເອີຍເນາະ. ເພິ່ນຢ້ານພີ່ນ້ອງເອີຍ ບໍ່ຮັບເຮັດ ມີແຕ່ວາງຢາໃຫ້ວ່າຊັ້ນ. ໄປເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ ຄລິບນີ້ສະບາຍດີເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ.